ສະບາຍດີ, ພົບກັບຂ້າພະເຈົ້າມື້ນີ້ຢູ່ທີ່ບ້ານຜາປູນເກົ່າ ຊຶ່ງເປັນຊົນເຜົ່າອາຄາຜືຊໍ. ມື້ນີ້ຈະພາທ່ານຜູ້ຊົມນີ້ມາຮັບຊົມການຫຍິບປັກຖັກແຊບສິນຄ້າໂອດອບ ຫຼືວ່າໜຶ່ງເມືອງໜຶ່ງຜະລິດຕະພັນເນາະ. ລາຍລະອຽດຈະມີຫຍັງແດ່ນັ້ນ, ເຊີນບັນດາທ່ານຕິດຕາມຮັບຊົມໄປພ້ອມໆກັນເລີຍ. ສະບາຍດີ. ສະບາຍດີ. ນີ້ແມ່ນກຸ່ມຫັດຖະກຳສິນຄ້າໂອດອບຂອງເມືອງບຸນເໜືອເຮົາແມ່ນບໍ່? ແມ່ນ. ຢູ່ໃນກຸ່ມຫັດຖະກຳຂອງເຮົານີ້ມີສະມາຊິກຈັກຄົນ? 47 ຄົນ. 47 ຄົນ. ກຸ່ມຜະລິດສິນຄ້າຫັດຖະກຳຂອງເຜົ່າເຮົານີ້ເປັນຫັດຖະກຳທີ່ວ່າສາມາດເປັນຂອງຕ້ອນ, ຂອງຝາກ, ເປັນຂອງທີ່ລະນຶກ ຫຼືວ່າເປັນຂອງປະດັບຢູ່ໃນເຮືອນເນາະ. ຢູ່ໃນນີ້ມີແມ່ນຫຍັງແດ່? ນີ້ແມ່ນມັງກອນ, ຊື່ມັງກອນນ້ອຍ. ຊື່ມັງກອນນ້ອຍ. ເວົ້າລາຄາພ້ອມ. ລາຄາ 70 ພັນ. ຕົວນີ້ກໍມັງກອນ. ຕົວນັ້ນມັງກອນ. ມັງກອນໃຫຍ່. ມັງກອນໃຫຍ່ນີ້ ລາຄານີ້ແສນໜຶ່ງ. ໂອ້ ລາຄາ 100,000 ກີບ. ຕົວເມື່ອກີ້ມັງກອນນ້ອຍມັນມີປີກພ້ອມເນາະ. ຕົວມີປີກກໍມີໄດ໋. ຕົວໃຫຍ່ກໍມີປີກກໍມີ. ຕົວນີ້ຕົວກາງ. ໂອ້ ຕົວກາງ. ອັນນີ້ເອີ້ນຈັ່ງໃດບຸ? ອັນນັ້ນນີ້ອັນບ່ອນຫ້ອຍກະແຈຫັ້ນຕິ? ບ່ອນຫ້ອຍກະແຈລົດ. ອັນນັ້ນເທົ່າໃດອັນນັ້ນ ອັນໜຶ່ງ? ອັນລະ 10 ພັນ. ອັນລະ 10 ພັນ. ຕົວແມງກະເບືອ. ອັນນັ້ນແມງກະເບືອ. ໂຕເທົ່າໃດອັນນັ້ນ? 20 ພັນ. ໂຕລະ 20 ພັນ. ອັນນັ້ນເອີ້ນໂຕຫຍັງ? ໂຕເສົາຫຼາ. ໂຕເສົາຫຼາ. ໂຕຫຼາ. ເອົາໄວ້ປະດັບລົດ ຫຼືວ່າປະດັບເຮືອນເນາະ. ໂຕເທົ່າໃດຫັ້ນ? ໂຕ 50. ໂຕລະ 50. ຕົວນີ້ມັນຄືກັນເດ້. ເອີ ມັນຄືກັນ. ອັນນີ້ໂຕກະເກ ໂຕກະເກໃຫຍ່, ໂຕນ້ອຍກໍມີ ໂຕໃຫຍ່ກໍມີ. ກະເກນີ້ຂາຍແນວໃດນະ? ອັນນັ້ນກໍເປັນອັນຫ້ອຍປະດັບເຮືອນເນາະ. ເອີ. ແສນໜຶ່ງ. ໂຕລະແສນ. ໂຕນ້ອຍນີ້ເທົ່າໃດ? ໂຕນ້ອຍກວ່ານີ້ ໂຕນ້ອຍນີ້ 20 ພັນ. ໂຕນ້ອຍໆ 20 ພັນ. ເອີ ໂຕກາງນີ້ ເອີ 30 ພັນ, ໂຕນີ້ 20 ພັນ. ໂຕກາງນີ້ 50 ແລ້ວກໍໂຕນ້ອຍນີ້ 30 ໂຕໃຫຍ່ນີ້ແສນໜຶ່ງ. ໂຕໃຫຍ່ຫັ້ນແສນໜຶ່ງ. ໂຕອັນນີ້ນີ້ເອີ້ນຈັ່ງໃດ? ໂຕຜີໃຫຍ່. ໂຕຜີໃຫຍ່. ອັນນີ້ນີ້ເອີ້ນໂຕຜີໃຫຍ່. ເອີ ເອີ້ນໂຕຜີໃຫຍ່. ຍົກຂຶ້ນເບິ່ງດູ. ແມ່ນຫຍັງຈຶ່ງເອີ້ນວ່າໂຕຜີໃຫຍ່? ຍັງບໍ່ແລ້ວເທື່ອ. ໂຕແລ້ວບໍ່ມີເນາະ. ອັນນີ້ນີ້ ໂຕແລ້ວບໍ່ມີ ຂາຍອອກໝົດແລ້ວ. ໂອ້ ຂາຍອອກໝົດແລ້ວ. ໂຕນີ້ນີ້ປະມານເທົ່າໃດລາຄາ? ແສນຫ້າ. ແສນຫ້າ. ອັນນີ້ກໍເອົາປະດັບເຮືອນເນາະ. ແຕ່ລະລາຍການ ແຕ່ລະອັນຄົນ ອັນຢູ່ໃນ 47 ຄົນນັ້ນ ຫຍິບຫັ້ນຄືກັນໝົດບໍ່ ຫຼືວ່າແບ່ງກັນຫຍິບແຕ່ລະຊະນິດ? ຕົວຢ່າງວ່າອັນນາງກໍນີ້ຫຍິບອັນໄດໂນເສົາ, ນາງຂໍນີ້ຫຍິບອັນໂຕມ້າເນາະ, ແບ່ງກັນໄປເນາະ, ຈະບໍ່ຫຍິບຊ້ຳຊ້ອນກັນເນາະ. ໂອ້ ແລ້ວກໍເລື່ອງກຳນົດລາຄານີ້ ຜູ້ໃດກຳນົດ ກຳນົດເອງ ຫຼືວ່າຫົວໜ້າກຸ່ມ? ຫົວໜ້າກຸ່ມກຳນົດອອກມາເນາະ. ຮູບແບບມັນຫັ້ນເອົາມາແຕ່ທາງໃດ? ຫຍິບອອກມາເອງ ແລ້ວກໍແຕ້ມອອກມາ. ໂອ້ ແຕ້ມໃສ່ເຈ້ຍ ແລ້ວກໍຈຶ່ງມາຕັດໃສ່ອັນແພເນາະ ແລ້ວກໍຈຶ່ງມາຫຍິບ. ໂອ້ ພີ່ນ້ອງແມ່ຍິງເຜົ່າອາຄາເຮົາມີການພັດທະນາຫຼາຍເດ້ເນາະ. ຕົວນີ້ຫັ້ນຂາຍອັນໜຶ່ງເທົ່າໃດ? ອັນໜຶ່ງ 20 ພັນ. ອັນໜຶ່ງ 20 ພັນ ທ່ານຜູ້ຊົມ. ກຳລັງຫຍິບຫຍັງຢູ່ເນາະອັນນີ້? ອັນນີ້ແພ ເຂົາອັນນັ້ນ ມັນຈະໄດ້ຮູ້ເລີຍ ໃສ່ຈົກ ເຂົາອັນນັ້ນເລີຍ ໃສ່ຈົກໄວ້ ໄດ້ເວລາເອົາໄວ້ຫັ້ນ ເຂົາ ຕົວນີ້ເຂົາ ເອີ ຜ້າຮອງຈອກ ຜ້າຮອງຈອກ ເວລາແຂກມາເຮືອນ ແລ້ວກໍຍື່ນນ້ຳຊາໃຫ້ ແລ້ວເຂົາຈະໄປຮອງໃສ່ເນາະ. ໂອ້ ຜ້າຮອງຈອກ. ຕົວນີ້ນີ້ຂາຍອັນໜຶ່ງເທົ່າໃດ ຕົວຜ້າຮອງຈອກ? ຕົວນີ້ນ້ອງບໍ່ເຄີຍຂາຍເທື່ອ. ຍັງບໍ່ເຄີຍຂາຍເທື່ອ ມີແຕ່ວ່າອັນ ຄິດອອກໄດ້ແນວໃດ ແລ້ວກໍຫຍິບອອກມາກ່ອນເນາະ. ກໍລະນີວ່າມີຜູ້ສົນໃຈຢາກໄດ້ນີ້ຈະຂາຍເນາະ ແຕ່ວ່າຍັງບໍ່ຮູ້ລາຄາ. ມືຈໍເປັນຫົວໜ້າກຸ່ມຫັດຖະກຳເຜົ່າອາຄາ. ສິນຄ້າຂອງເຮົານີ້ ອັນໄດ້ ຫຍິບແລ້ວກໍສົ່ງອອກຢູ່ໃສແດ່? ຫຼວງພະບາງ ແລ້ວກໍວຽງຈັນ. ໂອ້ ມີສາຂາສົ່ງອອກຢູ່ຫຼວງພະບາງກັບວຽງຈັນເນາະ. ບັນດາທ່ານແຂກ ທ່ານຜູ້ຊົມທີ່ວ່າຢູ່ທາງຫຼວງພະບາງ ຖ້າຕ້ອງການຊື້ເປັນຂອງຕ້ອນຂອງຝາກ ແມ່ນສາມາດຊື້ໄດ້ທີ່ຕະຫຼາດກາງຄືນ. ຢູ່ວຽງຈັນໄດ້ວາງຂາຍຢູ່ໃສ? ໄອເຕັກອະ? ຕະຫຼາດໄອເຕັກ. ໂອ້ ຢູ່ໄອເຕັກ. ຢູ່ໄອເຕັກເນາະ. ຜູ້ໃດສົນໃຈຢາກໄດ້ແມ່ນໄປຊອກຊື້ໄດ້ຢູ່ທີ່ຕະຫຼາດໄອເຕັກເນາະ. ລາຍຮັບການອັນຫຍິບປັກຜັກແຊວ ບັນດາເຄື່ອງປະດັບຫັດຖະກຳຂອງເຜົ່າເຮົານີ້ນີ້ ສະເລ່ຍແລ້ວເດືອນໜຶ່ງໄດ້ລາຍຮັບເທົ່າໃດ? ໄດ້ 10 ລ້ານກໍມີ 10 ປາຍລ້ານກໍມີ ຜູ້ໜຶ່ງ. ຜູ້ໜຶ່ງຫັ້ນເດືອນໜຶ່ງຫັ້ນ 10 ປາຍລ້ານກໍມີ. ໂອ້ ຕ່ຳສຸດນີ້ເທົ່າໃດ? ຕ່ຳສຸດນີ້ 10 ລ້ານ 8 ລ້ານ ຕົວນີ້ແຫຼະ. ຕ່ຳສຸດນີ້ 10 ລ້ານ 8 ລ້ານຕໍ່ເດືອນເນາະ. ຕໍ່ເດືອນ. ຕ້ອງໄດ້ຫຍິບເປັນອາຊີບທຸກມື້ເລີຍໄດ໋ເນາະ. ໂອ້ ຊົມເຊີຍ ຊົມເຊີຍ ຖືວ່າລາຍຮັບສູງສົມຄວນເດ້. ແລ້ວຢູ່ໃນ 47 ຄົນຫັ້ນ ຫຍິບແລ້ວກໍຂາຍເອງເນາະ? ແມ່ນແຫຼະ. ມີແຕ່ວ່າອັນເວລາພາກລັດເຮົາ ຂັ້ນເທິງເຮົາຢາກໃຫ້ໄປວາງສະແດງ ແມ່ນຕ້ອງໄດ້ມາເຕົ້າໂຮມກັນ ແລ້ວກໍໄປວາງນຳກັນເນາະ. ໂອ້ ດຽວນີ້ຫັ້ນນີ້ຍັງບໍ່ມີບ່ອນວາງສະແດງສະເພາະຂອງກຸ່ມເຮົາເທື່ອເນາະ. ອັນນີ້ອະນາຄົດນີ້ຢາກໃຫ້ມີຫ້ອງວາງສະແດງໄດ້ບໍ່? ຕົວຢ່າງວ່າວາງສະແດງຢູ່ຈຸດໃດຈຸດໜຶ່ງຫັ້ນນະ ເວລາມີແຂກ ຫຼືວ່າມີການນຳເພິ່ນເຂົ້າມາເນາະ ຊະນີ້ເຮົາມີຫ້ອງວາງສະແດງ ຄືຕົວຢ່າງວ່າເຮົາໄວ້ໂຊໄວ້ຢູ່ນີ້ແລ້ວຫັ້ນນະ ຂອງນາງກໍນາງຂໍຫັ້ນມາໂຮມກັນ ແລ້ວກໍວາງໄວ້ເປັນບ່ອນ ແລ້ວກໍປ່ຽນກັນມາອະທິບາຍເວລາມີແຂກມາຫັ້ນນະເນາະ. ໄດ້ບໍ່ຈັ່ງນັ້ນ? ໄດ້. ເຮັດແບບນັ້ນໄດ້ນີ້ ແຮ່ງຈະມີແຂກມາແວ່ຊົມຫຼາຍຫັ້ນນະເນາະ. ຕົວນີ້ເວລາຫຍິບອັນລວດລາຍຂອງສາຍຄໍ ຫຼືວ່າສາຍແຂນໄດ້ເນາະ. ຫຍິບຈົນອ້ອມເບື້ອງເທິງແລະເບື້ອງລຸ່ມເນາະ. ຫ້ອຍພວງກະແຈຫັ້ນເນາະ. ຕົວນີ້ກໍຕ້ອງໄດ້ຫຍິບອ້ອມຄືກັບອັນສາຍຄໍຫັ້ນເນາະ. ອັນນີ້ຕົວເຈຍຕິ ບໍ່ແມ່ນນະ? ເທົ່າໃດນະ? ອັນນີ້ນີ້ກຳລັງຫຍິບອັນລວດລາຍປະດັບ ແມ່ນຫຍັງອັນນີ້ນີ້? ກະປ໋ອງ. ເລັດຮູບນີ້ຈະໄດ້ ໄຂ່ໝົດລະ. ຕົວປານ້ອຍໂຕເທົ່າໃດນີ້? ໂຕ 20 ພັນ. ຕົວກົບນ້ອຍໂຕລະ 20 ພັນ. ຖ້າຫາກວ່າທ່ານຜູ້ຊົມຕ້ອງການສັ່ງຊື້ເປັນຂອງຕ້ອນຂອງຝາກໃຫ້ກັບພີ່ນ້ອງ ຫຼືວ່າໝູ່ເພື່ອນທີ່ຢູ່ໃກ້ ຫຼືໄກ ກໍສາມາດສັ່ງຊື້ໄດ້ທີ່ເບີ 96207499 ມືເຈາະ ຫົວໜ້າກຸ່ມຫັດຖະກຳ ແລະ ເບີ 96415990 ທາງເອີ. ທ່ານຜູ້ຊົມສາມາດຕິດຕໍ່ສອງທ່ານນີ້ໄດ້. ຂໍຂອບໃຈທີ່ຮັບຊົມຈົນຈົບ.